ໂທດເດີພີ່ນ້ອງເອີຍ ແກງໜໍ່ໄມ້ເຂົ້າທ່ຽງເນາະ ຕຳເຂົ້າເບືອ ເຂົ້າເບືອ ຄືບໍ່ມີສີສັນເດ້. ເອົາ ດຽວນະ ໂອ້ ພີ່ນ້ອງ ແກງເຂົ້າເບືອ ບໍ່ແມ່ນ ແກງໜໍ່ໄມ້ພີ່ນ້ອງ. ແກງເອົາເຈາະ ເຮົາເລີຍກິນແກງ ເຮົາເລີຍກິນແກງໜໍ່ໄມ້ ກໍກິນເຫັດປວກ ເຮົາເລີຍກິນແກງໜໍ່ໄມ້ກ່ອນພີ່ນ້ອງ ທ່ຽງໆ ແກງເພື່ອເອົາເຕາະ. ບໍ່ຕ້ອງແກງຫຼາຍ ແຊບຄືເກົ່າພີ່ນ້ອງ. ແກງຫຼາຍມັນບໍ່ແຊບພີ່ນ້ອງເອີຍ. ໃສ່ປາແດກເປັນກັບໄຮໂລດພີ່ນ້ອງ ປາແດກເຮົາເປັນໄຮເລີຍ ເປັນໄຮ ເປັນໄຮ ປາແດກຄືຫອມເໝັນແທ້ ໃສ່ກະປູດອງນຳ. ໃສ່ປາແດກປາຊິວ ເຫຼືອບໍ່ຍອດກະຖິນ. ເອົາ ເອົາບໍ່ໄດ້ ກິນໄດ້ ເອົາໄດ້ ຂີ້ທານ ແມ່ຫຼັບເລີຍ ປຸ້ນນະ ແມ່ນລູກແລະແມ່ຫຼັບ. ບໍ່ຫຼັບແທ້ນະ ກາງຄືນບໍ່ໄດ້ຫຼັບບໍ່ໄດ້ນອນເລີຍ ມີຜົວນອນ ໂທລະສັບ. ແລ້ວແລ້ວ ໂອ້ ໂຕກະປູໃສ່ສອງໂຕພີ່ນ້ອງ ພໍດີ. ຕອກໃສ່ຊື່ ບໍ່ໄດ້ຖິ້ມລົງເລີຍ ບໍ່ ແຕ່ມັນກ້າງ. ພໍດີແກງຈາງໆ ພໍເຮົາໃສ່ຜັກຂາມັນຊິເຄັມ ແກງເຄັມ ແກງເຄັມໆ ໃສ່ຜັກຂາເຄັມຕື່ມ. ບໍ່ມີອັນຜັກກະແຍງນ້ອຍເນາະ ມັນທັນອອກ. ຝົນມັນກໍຕົກ. ໄດ້ເພິ່ນບໍ່ນີ້? ຊັກຜ້າໃສ່ ມີນ້ຳຢູ່ເດ້ເນາະ ບໍ່? ມີ ເຂົາສຽງກະປູ ປາແດກກະປູ ບໍ່ແມ່ນກະປູດອງ. ປາແດກກະປູບໍ່? ມັນເຂົ້າໃກ້ບໍ່ໄດ້ ເພາະມັນແຄບໂພດ. ໂອ້ ເຂົ້າບໍ່ໄດ້ ມັນຫ້ອງແຄບໂພດ. ເຮືອນບໍ່ນີ້? ເຮືອນເລີຍ ຂີ້ຕາໄຟ ຫ້ອງຄົວພີ່ນ້ອງ ເຮືອນຄົວ. ໂລແມນຕິກວ່າພີ່ນ້ອງ ຢູ່ທຳມະຊາດກັບທຳມະຊາດພີ່ນ້ອງ. ນີ້ ຢ່າແລ້ວ ຢ່າແລ້ວ. ປາແດກນີ້ນົວຢູ່ ປາແດກເຈົ້ານະ. ປາແດກສອງປຸກ ໃຜເອີ້ນ? ຮະ? ເອີ້ນໃຜກິນ ເອີ້ນໃຜກິນເຂົ້າ? ເອີ ຜູ້ຢູ່ລຸ່ມ ເລື່ອງຂອງຜູ້ຢູ່ລຸ່ມເນາະ. ແລ້ວແລ້ວເນາະ. ຕາຍແລ້ວເອີຍ ໜໍ່ໄມ້ນີ້ ເອົາເຂົ້າເບືອຂາວລົງໄປ. ໝາກພິກເຮົາຂຽວ ບໍ່ ໝາກພິກດິບເຂົາວ່າເນາະ. ແມ່ນບໍ່? ເນຍ ເບິດແລ້ວ. ແຊບໆ ແນບແນ່ນອນເລີຍ ແກງຊ່ຳນີ້. ເຮົາບໍ່ໄດ້ໃສ່ກະດູກກະດີກເນາະ. ບໍ່ ໃສ່ແຕ່ໜໍ່ໄມ້ ບໍ່ມັກແລ້ວບໍ່ເນາະ. ແກງມັນນີ້ຂ້ອຍມັກເລີຍນີ້ ໜໍ່ໄມ້ນີ້ລວດ ຕີນມີຢູ່ບໍ່ໃຫ້ເນາະ ໃຫ້ນ້ອງ. ນີ້ຂ້ອຍເຮັດເອງ. ເຈົ້າເຮັດເອງບໍ່ນີ້? ຂ້ອຍເຮັດເອງ. ເພິ່ນເອົາ ເພິ່ນເຮັດເອງ. ບໍ່ ບໍ່ ອໍ ແກງໄດ້ບໍ່ນີ້? ແກງກໍແມ່ ຕອນນີ້ໃຫ້ລູກສາວແກງ. ແມ່ຄືເກົ່າ ຍັງກັບແມ່ ຕາຍແລ້ວແມ່ນະ ຍັງບໍ່ມີເວນກຳຢູ່ແມ່ນະ. ຫຶ? ຕາຍງ່າຍ ຕາຍງ່າຍບໍ່? ສ່ຳນີ້ຊິຍອມແພ້ ຜ່ານຍັງມາເຍອະແຍະ ຄົນມາກມາຍ. ແຕ່ໃສ່ຫຼາຍໆ ບໍ່ ສ່ຳນີ້ ໃສ່ຫຼາຍ ບໍ່ໄດ້ແຊບຍອດແປ້ງນົວດອກພີ່ນ້ອງເອີຍ. ເອີ ໃສ່ຫຼາຍຊິແຊບຫຼາຍ ເທລົງໝົດແລ້ວ ກະປຸກໜຶ່ງ ຊື້ມາເຄິ່ງໂລນີ້. ເອີ ກົດນ້ຳອີກ ກົດນ້ຳຊຸບກະຊັບ. ຢາກແກງເຫັດປວກເດ້ ເຫັດລະໂງກເດ້ ຄືຊິແຊບ. ຈະໄປຫາ ບໍ່ເຫິງດອກ ຄັນເຫັດປວກອອກ ເຫັດລະໂງກກໍຕ້ອງອອກ. ມັນຊິອອກຢູ່ວ່າດິນກະແດງຄືເຮົານະ. ໂອ້ຍ ຝົນຕົກເລີຍ ມັນກໍອອກ ອອກຄືເຮົາເລີຍແນວມັນເນາະ. ນ້ອຍໂພດນ້ຳນີ້. ໂອ້ ພໍດີ ພໍດີ ບໍ່ຕ້ອງກິນນ້ຳຫຼາຍນະ ວ່າຊິເຮັດແຕ່ນ້ຳ. ຍັງໃສ່ແຫຼະ ນ້ຳຕານບໍ່? ນ້ຳຕານ. ມີເຫັດບົດ ເຈົ້າເອົາມາໃສ່ສອງສາມອັນນະ. ຢູ່ໃສ? ເດ້ນະ ຂ້ອຍເກັບໄວ້ ຂ້ອຍບໍ່ໃສ່ ຂ້ອຍໃສ່. ມັນບໍ່ແກ່ບໍ່? ມັນແກ່ບໍ່? ເອີ ເກັບໄວ້ ມັນແກ່. ເຂົ້າໄປໃກ້ບໍ່ໄດ້ພີ່ນ້ອງ ມັນແຄບໂພດ. ຍື່ນແຕ່ມືເຂົ້າມາພີ້. ບໍ່ເຫັນຊ້ຳເນາະພີ່ນ້ອງ ເຫັນໜໍ່ໄມ້ຊ້ຳ ເຫັນກະຢ່າຊ້ຳນີ້ແຫຼະ. ໜໍ່ໄມ້ບໍ່ອຶດບໍ່ຢາກກະແກງໜ້ອຍອີ່ຫຼີພີ່ນ້ອງ. ໂອ້ຍ ມັນຊິຢາກແກງຫຼາຍເນາະ ແກງກິນສອງສາມຄົນພໍ. ແຊບໆ ເດີພີ່ນ້ອງ. ແກງຈັກຖ້ວຍໜຶ່ງແລ້ວພໍ. ພໍດີ ຕ້ອງນ້ຳໃສ່ດອກ ພໍດີແລ້ວ. ຍັງບໍ່ໄດ້ຊົດນ້ຳ ພໍພິລຶກບໍ່ໄດ້ນະ ແຕ່ໜໍ່ໄມ້ນະ ແຊບໆ ກັນພີ່ນ້ອງ. ໄປເບິ່ງກັນພີ່ນ້ອງ ສີສັນມັນເປັນຈັ່ງໃດ. ແຊບຢູ່. ໂອ້ຍ ຕົວເດີ ແຊບໆ ພີ່ນ້ອງ. ບໍ່ມີເຫັດບົດໃສ່. ສາມດອກບໍ່ໃສ່. ແກງໜໍ່ໄມ້ລ້ຽງນ້ອງເດ້ພີ່ນ້ອງ ບໍ່ແມ່ນໜໍ່ໄມ້ໄປປ່າເດ້ພີ່ນ້ອງ. ໄປຕົວຍ ພໍ ພໍ ກິນຫຼອດແຕ່ຄາວ ຄາວບຸນບ້ານ ບຸນບ້ານຜູ້ໃດພີ່ນ້ອງເອີຍ ແມ່ນບ້ານໃໝ່ເດ້ ບ້ານນາຫວາພຸ້ນ. ແຕ່ຄາວໄດ້ຈັກທິດແລ້ວ ບໍ່ແມ່ນເຄິ່ງເດືອນແລ້ວບໍ່? ເຄິ່ງເດືອນແລ້ວຊິຫຼອດນີ້. ເອີ ໄດ້ຕັ້ງ ວັນທີ 15 ແຕ່ເອົາມາແລກໆເນາະ ໄປເລີຍເນາະ ທີ 15 ວັນທີ 15 ມື້ນີ້ກໍວັນທີ 10 11 20 ກວ່າມື້ນະ ຊີ້ນຫຼອດນີ້ 25 ມື້ລະ ນ້ຳເດ້ນີ້ ນ້ຳ ນ້ຳ ເຮີ້ຍ ນ້ຳ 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 ນ້ຳແຕກ ນ້ຳມັນມາແຕ່ໃສ? ເອົ້າ ມັນໄຟບໍ່ແຮງ ນ້ຳບໍ່ຫຼາຍ ພໍດີລວນເອົາ ແຕ່ໄຄກວ່າເຮົາປີ້ງຢູ່ ມັນແຊບກວ່າປີ້ງຢູ່ ປີ້ງມັນບໍ່ສຸກ ມັນໄໝ້ກ່ອນສຸກ ອັນນີ້ເຮົາທອດມັນຊິຫອມຢູ່ ໃສ່ຢູ່ດອກ ຊະນີ້ພໍດີ ແຕ່ມັນກໍເຫຼືອງກັບເຫຼືອງເທົ່ານັ້ນເນາະ ທອດເນື້ອແດດດຽວ. ຊີ້ນຫຼອດ ກໍເນື້ອແດດດຽວ ຊີ້ນຫຼອດ ອີຫຍັງຊີ້ນຫຼອດພີ່ນ້ອງວະ ເນື້ອແດດດຽວ ກ້ອງນີ້ມົວຢູ່ພີ່ນ້ອງ ກ້ອງຄືມົວ ກ້ອງມັນເກົ່າແຮງພີ່ນ້ອງເອີຍ ບໍ່ເຫັນດອກ ເບິ່ງເອົາສ່ຳໃດສ່ຳໜຶ່ງເຫັນກໍໄດ້ ຍັງບໍ່ມີປັນຍາຊື້ໃໝ່ຢູ່ ຍັງບໍ່ມີເງິນຊື້ພີ່ນ້ອງເອີຍ ບໍ່ມີປັນຍາດອກນະ ນັ້ນແຫຼະ ຍັງບໍ່ມີເງິນຊື້ນະ ປັນຍານະ ບໍ່ມີປັນຍາຊື້ໂທລະສັບ ເວົ້າລະປັນຍາເລີຍເນາະ ເວົ້າຫຼອນໆເລີຍ. ຕົວນ້ອຍຊິສຸກກ່ອນຊະເນາະ ເອົາອອກກ່ອນ ຕົວໃດມັນກອບເລີຍ ນັ້ນ ໜັງມັນຊິບໍ່ສຸກ ໜັງກະຈີອັນດຽວນະ ພໍກິນບໍ່? ທອດກໍຈະກິນຫຼາຍອັນເດ້ ທອດອີກໜັງ ຈັກສອງສາມເສັ້ນ ເອີ ຕ້ອງໃສ່ນຳຫຼັງ ເອີ ມັນເຕັມບໍ່? ນີ້ຍັງທອດເທື່ອລະເສັ້ນ ສຸກແລ້ວນີ້ ສຸກແລ້ວ ເອົາຂຶ້ນໄດ້ ສຸກແລ້ວ ກ້ອງນີ້ກໍມົວຄັກເອົາດີໃດ ຈົນໝົດຄຸນນະພາບແລ້ວກ້ອງນີ້ກະ ລາວກໍບໍ່ໄດ້ເປີດແສງບໍ່? ຫອມແລ້ວ ຫອມແລ້ວ. ຫອມໄໝ້ແທ້ ອ້າຍຢ່າເປີດດັງເດ້ ໝໍນະຕື່ນອີກຈັກໜ່ອຍ ເອົາຂຶ້ນແທ້ ເອົາຂຶ້ນ. ຕັກມາ ຕັກມາ ພໍແລ້ວ ພໍແລ້ວ ມັນສຸກແລ້ວ ຍັງຄາວແລ້ວນີ້ ໂອ້ຍ ສຸກ ຢ່າເອົາແຕ່ມັກດຳໆນະບໍ່? ເອົານັ່ງລົງໄປຈັກເສັ້ນເດີ ເຂົາຢາກກິນຢູ່ ເສັ້ນດຽວຢ້ານບໍ່ອີ່ມ ສອງເສັ້ນກໍໄດ້ ສ່ວນຫຼາຍທອດແລ້ວ ແລ້ວກິນນີ້ດອກ ເອີ ນັ້ນແຫຼະ ກິນນີ້ດອກນະ ດຽວສ່ວນຫຼາຍນະ ຈະເປັນເຮັດອີຫຍັງເຈົ້າວ່ານະ ເຮັດແຈ່ວໜັງ ເຮັດແຈ່ວໜັງຈັ່ງໃດພໍແລ້ວ ພໍຊະ ດຽວມັນຊິໝົດ ມີຢູ່ໜັງກອບໃນຕູ້ ບໍ່? ໜັງກໍໄດ້ ກໍໄດ້ ຄົນບໍ່ຫຼາຍພີ່ນ້ອງ ກໍເລີຍບໍ່ເປືອງແນວກິນປານໃດ ຖ້າຄົນຫຼາຍນີ້ແປັບດຽວ ລູກຊາຍລາວບໍ່ກິນພີ່ນ້ອງ ພວກນີ້ນະ ຊີ້ນຫຼອດຊີ້ນແຫຼດລາວບໍ່ຄ່ອຍແຕະເລີຍ ຊີ້ນຫຼອດເຮົາບໍ່ໄດ້ຊື້ມາດອກພີ່ນ້ອງ ເຮົາມາແຕ່ບ້ານ ເວົ້າອີກແລ້ວ ຫຼາຍເທື່ອຂະໜາດວ່າ ອັນຢ້ານເຂົາບໍ່ຮູ້ ເຂົາວ່າຊິຊື້ມາ ຄືມີເງິນຊື້ນະ ບໍ່ໄດ້ຊື້ດອກຊີ້ນຫຼອດນີ້ພີ່ນ້ອງເອີຍ ອ່າງກ່ອນນີ້ ຊີ້ນຫຼອດນີ້ງາມເດ້ ໄປ ຖ້າມີແລ້ວພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ.